າວ່າໃຜມີບັນຫາຕ່າງໆຢູ່ໃນລະບົບຂອງ XR Trade ແລ້ວຢາກຕິດຕໍ່ຫາຊັບພອດ ບໍ່ຮູ້ວ່າຈະຕິດຕໍ່ທາງໃດ ໃນຄລິບນີ້ດຽວຈະມາສອນຕິດຕໍ່ຫາຊັບພອດຢູ່ໃນລະບົບຂອງ XR Trade ເນາະ, ບໍ່ວ່າຈະເປັນບັນຫາລືມລະຫັດ 2FA ລືມລະຫັດທຸລະກຳ, ຖອນເງິນໄປພາຍນອກບໍ່ໄດ້, ຖອນເງິນພາຍໃນບໍ່ໄດ້ ແລະ ບັນຫາອື່ນໆ ບໍ່ຮູ້ວ່າຈະຕິດຕໍ່ຊັບພອດທາງໃດ. ດຽວຄລິບນີ້ຈະມາສອນເນາະ. ກ່ອນອື່ນໃຫ້ທຸກຄົນເຂົ້າສູ່ໜ້າລະບົບຂອງ XR Trade ແບບນີ້ເນາະ, ເຂົ້າສູ່ໜ້ານີ້ ໜ້າກ່ອນທີ່ຈະເຂົ້າສູ່ລະບົບນີ້ເນາະ, ແລ້ວແນມຂຶ້ນໄປທາງຂວາມືຈະເຫັນໝາຍຄູນຕົວນີ້ເນາະ, ໃຫ້ກົດອອກປຶບ ກົດໝາຍຄູນອອກແລ້ວຈະໄດ້ມາໜ້ານີ້. ຫຼັງຈາກທີ່ໄດ້ມາໜ້ານີ້ແລ້ວ ໃຫ້ເຮົາເລື່ອນໆຂຶ້ນໄປເນາະ, ເລື່ອນຂຶ້ນໄປເກືອບສຸດເລີຍແຫຼະ. ເລື່ອນມາຮອດໜ້ານີ້ແລ້ວຢຸດເລີຍເນາະ. ໜ້ານີ້ຈະເປັນໜ້າທີ່ເຮົາຈະຕິດຕໍ່ຫາຊັບພອດເນາະ. ກ່ອນອື່ນເຮົາປ່ຽນພາສາກ່ອນກໍໄດ້ເນາະ, ປ່ຽນເປັນພາສາໄທກ່ອນກໍໄດ້ ອາດຈະອ່ານເຂົ້າໃຈງ່າຍເນາະ. ແລ້ວຈະມີ Gmail ຂອງຊັບພອດເນາະ ທາງເທິງນີ້, ຕົວນີ້ຈະເປັນ Gmail ຂອງຊັບພອດ. ຖ້າວ່າເຮົາຢາກແຊັດຫາເພິ່ນໂດຍຕົງ ແກ້ໄຂບັນຫາອີ່ຫຍັງຕ່າງໆເນາະ ຫຼືວ່າຢາກແຊັດອີ່ຫຍັງກັບເພິ່ນ ກໍສາມາດຕິດຕໍ່ຫາ Gmail ຕົວນີ້ໄດ້ເນາະ. ຫຼືວ່າວິທີທີສອງ ວິທີທີສອງທີ່ງ່າຍ ກໍກົດເຂົ້າບ່ອນຊ່ວຍເຫຼືອຕົວນີ້ເນາະ. ບ່ອນຊ່ວຍເຫຼືອຕົວນີ້ຈະມີຊ້ອຍໃຫ້ເຮົາເລືອກເນາະ, ບໍ່ວ່າຈະເປັນລືມລະຫັດ 2FA ລືມລະຫັດທຸລະກຳເນາະ ຫຼືວ່າບໍ່ໄດ້ຮັບ Gmail ເນາະ, ໃຫ້ເຮົາກົດເຂົ້າບ່ອນຊ່ວຍເຫຼືອນີ້ເລີຍເນາະ ຈະງ່າຍກ່ອນກັນ. ຫຼັງຈາກທີ່ກົດເຂົ້າມາແລ້ວ ຈະມີຊ້ອຍໃຫ້ເຮົາເລືອກຫຼາຍອັນເລີຍເນາະ ວ່າບັນຫາຂອງເຮົາແມ່ນຫຍັງ, ລືມລະຫັດ 2FA ບໍ່ໄດ້ຮັບອີເມວ ຫຼືວ່າການຖອນເງິນພາຍນອກ ຖອນເງິນພາຍໃນອີ່ຫຍັງຕ່າງໆ ແລະ ບັນຫາອື່ນໆເນາະ, ສາມາດກົດຄລິກເຂົ້າໄປ ແລ້ວກະແກ້ໄຂບັນຫາຂອງເຮົາໄດ້ເນາະ. ດຽວຂັ້ນຕອນຕໍ່ໄປ ດຽວຈະແນະນຳວິທີການແກ້ໄຂລະຫັດ 2FA ເນາະ. ຖ້າວ່າເຮົາລືມລະຫັດ 2FA ເຮົາບໍ່ຮູ້ວ່າຈະແກ້ໄຂແນວໃດເນາະ, ກົດເຂົ້າບ່ອນນີ້ເລີຍ ລືມລະຫັດ 2FA ເນາະ. ຫຼັງຈາກນັ້ນເນາະ ຈະເດ້ງເຂົ້າມາສູ່ໜ້ານີ້ ໃຫ້ເຮົາອ່ານລາຍລະອຽດເນາະ, ອ່ານລາຍລະອຽດວິທີການແຈ້ງເນາະ ຫຼືວ່າເຮັດຕາມຂັ້ນຕອນທີ່ຂ້ອຍບອກກໍໄດ້ເນາະ. ໃນຊ່ອງຕົວນີ້ເນາະ ຊ່ອງດຽວນີ້ ເຮົາຈະໃສ່ Gmail, Gmail ຕົວນີ້ຕ້ອງເປັນ Gmail ທີ່ຢູ່ໃນເຄື່ອງ ແລ້ວກໍເປັນ Gmail ຕົວທີ່ເຮົາລືມລະຫັດ 2FA ເດີເນາະ, ໃຫ້ເຮົາໃສ່ Gmail ຂອງເຮົາລົງໄປ. ຂັ້ນຕອນນີ້ແມ່ນແກ້ໄຂລະຫັດ 2FA ຖ້າວ່າເຮົາລືມເນາະ, ປ່ຽນໂທລະສັບອີ່ຫຍັງຕ່າງໆເນາະ, ເຮັດຕາມຂັ້ນຕອນນີ້ໄດ້ເນາະ. ຫຼັງຈາກທີ່ໃສ່ແລ້ວເນາະ ໃສ່ Gmail ແລ້ວ ມາກວດເບິ່ງຢູ່ຊ່ອງທີສອງຕົວນ້ອຍໆຕົວນີ້, ຖ້າວ່າໃຜບໍ່ຂຶ້ນໝາຍຕິກ ກົດຂຶ້ນໝາຍຕິກແບບນີ້. ຫຼັງຈາກນັ້ນເນາະ ໃຫ້ເຮົາກົດດຳເນີນການຕໍ່. ກົດດຳເນີນການຕໍ່ແລ້ວ ຈະເດ້ງມາໜ້ານີ້ເນາະ, ເດ້ງມາໜ້ານີ້ຈະມີຢູ່ປະມານສາມສີ່ຊ່ອງ ໃຫ້ເຮົາກອກຂໍ້ມູນເນາະ, ກອກຂໍ້ມູນໃສ່. ໃນຊ່ອງທີໜຶ່ງ ເພິ່ນບອກວ່າລະຫັດຜ່ານ, ໃຫ້ໃສ່ລະຫັດຜ່ານ. ລະຫັດຜ່ານຕົວນີ້ແມ່ນລະຫັດຜ່ານເຂົ້າສູ່ລະບົບຂອງ XR Trade ເດີ. ລະຫັດຜ່ານເຂົ້າສູ່ລະບົບຂອງ XR Trade ເນາະ, ເຮົາເຄີຍໃສ່ຕົວໃດ ເຮົາກໍໃສ່ຕົວນັ້ນ. ໃສ່ແລ້ວກໍກວດເບິ່ງໃຫ້ລະອຽດທັງ Gmail ແລ້ວກໍລະຫັດຜ່ານເດີທຸກຄົນເດີເນາະ. ຕົວນີ້ຂ້ອຍກໍຈະໃສ່ລະຫັດຜ່ານລົງໄປເນາະ. ໂອເຄ ຫຼັງຈາກທີ່ໃສ່ລະຫັດຜ່ານໃນຊ່ອງທີສອງແລ້ວເນາະ, ມາໃນຊ່ອງທີສາມທາງລຸ່ມນີ້ເນາະ. ມາໃນຊ່ອງທີສາມ ເພິ່ນຖາມວ່າວັນທີເຂົ້າສູ່ລະບົບລ່າສຸດວັນທີໃດ? ຕົວນີ້ຈະສຳຄັນເນາະ, ຕົວນີ້ຂ້ອຍເຂົ້າສູ່ລະບົບລ່າສຸດວັນທີ 7 ຂ້ອຍກໍໃສ່ວັນທີ 7 ໄປເນາະ. ແລ້ວມາຊ່ອງຕໍ່ໄປເນາະ, ຍອດເງິນໃນກະເປົາເນາະ, ຍອດເງິນໃນກະເປົານີ້ຂອງໃຜມີເທົ່າໃດກໍໃສ່ຈຳນວນນັ້ນລົງໄປເນາະ. ຕົວນີ້ແມ່ນຂ້ອຍຈະໃສ່ສູນເດີ ເພາະວ່າຂ້ອຍຍັງບໍ່ທັນໄດ້ໂອນເງິນເຂົ້າເນາະ. ຫຼັງຈາກທີ່ໃສ່ຈຳນວນເງິນໃນກະເປົາແລ້ວເນາະ, ມາໃນຊ່ອງສຸດທ້າຍເນາະ, ເພິ່ນບອກວ່າລະຫັດຢືນຢັນທາງ Gmail ເນາະ, ລະຫັດຢືນຢັນທາງ Gmail ຕົວນີ້ເພິ່ນຈະສົ່ງໄປທາງຂໍ້ຄວາມເນາະ, ໃຫ້ເຮົາກົດສົ່ງຕົວນີ້ປຶບ ກົດສົ່ງທາງຂວາມືນີ້ ແລ້ວຈະມີເວລາຢູ່ 60 ວິເນາະ. ຫຼັງຈາກນັ້ນເຮົາໄປທີ່ແອັບ Gmail ເລີຍເນາະ, ມີເວລາຢູ່ 60 ວິ ເຂົ້າທີ່ແອັບ Gmail ແລ້ວມາເລືອກຫາຂໍ້ຄວາມລ່າສຸດທີ່ເພິ່ນສົ່ງເຂົ້າມາ, ກົດເຂົ້າໄປແລ້ວ ຫຼັງຈາກນັ້ນມາຄັດລອກເອົາລະຫັດຫົກໂຕສີຂຽວໆນີ້ ເປັນລະຫັດ OTP ເນາະ, ເປັນລະຫັດ OTP ເຮົາຄັດລອກ ຫຼືວ່າຈື່ເອົາ. ຫຼັງຈາກນັ້ນກົດກັບຄືນມາທີ່ລະບົບຂອງ XR Trade ຄືເກົ່າ ແລ້ວມາວາງໃສ່ໃນຊ່ອງສຸດທ້າຍ ແລ້ວກົດດຳເນີນການຕໍ່. ໂອເຄ ເທົ່ານີ້ກໍຖືວ່າສຳເລັດແລ້ວເນາະ. ຖ້າວ່າເພິ່ນເດ້ງກັບຂຶ້ນມາແນວນີ້ເນາະ ສຳເລັດ ແລ້ວກໍເລື່ອນຂຶ້ນມາເບິ່ງທາງເທິງໜ້ອຍໜຶ່ງ ເພິ່ນຈະບອກວ່າຄຸນໄດ້ສົ່ງແບບຟອມຂອງຄຸນລຽບຮ້ອຍແລ້ວ ຢູ່ໃນລະຫວ່າງການຕວດສອບ ໃຊ້ເວລາ 1 ຫາ 6 ຊົ່ວໂມງເນາະ. ຖ້າວ່າເພິ່ນຕວດສອບແລ້ວເນາະ ເຮົາກະສາມາດເຂົ້າລະບົບໄດ້ປົກກະຕິເນາະ. ເພິ່ນຈະແຈ້ງເຕືອນມາບອກທາງ Gmail ຖ້າວ່າເພິ່ນກວດສອບແລ້ວເນາະ ເພິ່ນຈະແຈ້ງເຕືອນມາບອກທາງ Gmail ແລ້ວເຮົາກະທົດລອງເຂົ້າລະບົບຂອງ XR Trade ເບິ່ງ. ຖ້າວ່າເຂົ້າໄດ້ໂດຍທີ່ບໍ່ໄດ້ຜ່ານລະຫັດ 2FA ຖືວ່າເພິ່ນປິດໃຫ້ສຳເລັດເນາະ. ເທົ່ານີ້ກໍຖືວ່າສຳເລັດແລ້ວ ສຳລັບການແຈ້ງປິດລະຫັດ 2FA ຖ້າຫາກວ່າເຮົາລືມລະຫັດ 2FA ຫຼືວ່າປ່ຽນເຄື່ອງໂທລະສັບແລ້ວບໍ່ສາມາດໃຊ້ໄດ້ເນາະ ເຮົາຕ້ອງມາແຈ້ງໃຫ້ເພິ່ນປິດໃຫ້ເນາະ. ຫຼັງຈາກທີ່ເພິ່ນປິດໃຫ້ແລ້ວ ເຮົາກໍໄປເປີດໃໝ່ເນາະ. ສຳລັບຄລິບເປີດລະຫັດ 2FA ໃໝ່ ຈະມີໃນຄລິບຕໍ່ໄປເນາະ ດຽວຈະລົງໃຫ້ເບິ່ງ ຕິດຕາມຢູ່ໃນຄລິບຕໍ່ໄປເລີຍ ສຳລັບວິທີການເປີດ. ເທົ່ານີ້ກໍຖືວ່າລໍແຕ່ເພິ່ນຈະແຈ້ງເຕືອນຂໍ້ຄວາມມາໃຫ້ວ່າເພິ່ນປິດແລ້ວເນາະ. ຖ້າວ່າເພິ່ນປິດແລ້ວ ເຮົາກໍເຂົ້າໄດ້ສະບາຍເລີຍ.